ສຳບາຍດີພໍ່ແມ່ພີ່ນ້ອງ ພົບພໍ້ຂ້ອຍແລກເຊັ່ນເກົ່າເຊັ່ນເຄີຍກັບຊ່ອງສາວສາລະວັນ. ນີ້ ຄລິບນີ້ກໍຄືເກົ່າເນາະ ກິນຕຳບັກຫຸ່ງ ຕຳປາມື້ນີ້ເອງ ຂອງຄົບເລີຍ ມີໝູຍໍ ຫອຍ ຫອຍບໍ່ຫຼາຍນະ ຫາເປັນໜ່ວຍ ພິກ ກະທຽມ ໝາກກອກ ໝາກເລັ່ນເນາະ ໃສ່ຫຼາຍໆ ມີໜໍ່ໄມ້ພ້ອມ ໝາກນາວ. ມື້ນີ້ຂອງຄົບເດີ ໃນກະຖິນກໍແກະຮຽບຮ້ອຍແລ້ວ ນີ້ເອົາໄວ້ຫ້ອຍໜ້າມັນ ມີເຂົ້າປຸ້ນພ້ອມ. ສ່ວນອັນນີ້ໝູຍໍເອົາໄວ້ ເພາະວ່າລຽງໃສ່ມັນເຕັມຖາດ. ດຽວໄປເບິ່ງໄປຊົມກັນຕອນຕຳເລີຍ ແລ້ວກໍໄປກິນເຂົ້າແຊບໆຕອນເພນ. ບັດນີ້ພີ່ນ້ອງມາຕຳກັນ ເວີຍ ມາຕຳແຈ່ວ ບໍ່ ຕຳກັນ ໃສ່ພິກກະທຽມລົງໄປເນາະ ໃສ່ເສັ້ນໝາກຫຸ່ງໜ້ອຍໜຶ່ງເນາະ ຢ້ານມັນຟົ້ງ ຕາມດ້ວຍເກືອນິດດຽວພໍ ເຮົາກໍຕຳບັດນີ້ ຕຳໝາກພິກ ເຮົາຊິໃສ່ເປັນໝາກພິກແຫ້ງເນາະ ມັນຊິຫອມ. ຕຳແບບພໍແຫຼກເດີ ບໍ່ໄດ້ຕຳແຫຼກແຮງ ເພາະມັນຊິເຜັດໂພດ. ຕຳອາທິດທີ່ແລ້ວແຊບ ແຊບໄປເລີຍ ແບບອາທິດນີ້ຢາກກິນອີກ ພໍດີໄດ້ແກະໜໍ່ໄມ້ຖົງມາຕົ້ມ ມັນຈະໄດ້ຄົບເນາະ. ຕຳປາຂອງແທ້ ມື້ນີ້ໄດ້ຄົບທີ່ແນວມັກເລີຍ. ຕຳປາກໍມີຫຼາຍຢ່າງແຫຼະເຂົາໃສ່ ແຕ່ວ່າຂ້ອຍມັກສ່ຳນີ້ ກໍໃສ່ສ່ຳນີ້ເນາະ ໃສ່ຫຼາຍກິນບໍ່ເບິດ. ອາທິດນີ້ບໍ່ມີໝາກຖົ່ວເນາະ ເພາະວ່າຮ້ານໝາກຖົ່ວຊື້ປະຈຳນະ ເຂົາບໍ່ເປີດ ກໍເລີຍບໍ່ໄດ້ໄດ້. ເຮົາກໍມາປຸງເນາະ ບັດນີ້ຕຳແຈ່ວແລ້ວແລ້ວ. ນີ້ພິເສດມື້ນີ້ໃສ່ປາແດກສົດເນາະ ປົກກະຕິໃສ່ປາແດກປຸງ ມື້ນີ້ໃສ່ປາແດກສົດນີ້ ເອົາຕ່ອນໄປໃສ່ພ້ອມ ບ່ວງ ສອງບ່ວງພໍ. ໃສ່ປາແດກລົງແລ້ວນະ ເຮົາກໍໃສ່ນ້ຳຕານປີບນະ ເຮົາຊິຕຳແບບຫວານໆ ນົວໆ ສົມໆ ຫວານໆ ແລ້ວຄົບລົດເລີຍ. ຕາມດ້ວຍນ້ຳປາ ໃສ່ ຕາມດ້ວຍຜົງຊູລົດ ໃສ່ຫຼາຍແຊບຫຼາຍ ໃສ່ໜ້ອຍແຊບໜ້ອຍ ໃສ່ລົງໄປ ບ່ວງ ສອງບ່ວງພໍ ຢ່າຕົກໃຈ ຕຳກິນເອງເນາະ. ແລ້ວກໍໃສ່ມະກອກເຮົາເນາະ ນີ້ ບີບລົງໄປເລີຍ ມະກອກ ເພາະມະກອກມັນສຸກແລ້ວ ກໍເລີຍບີບໄດ້ ຖ້າຕົວໃດບໍ່ສຸກມັນບີບບໍ່ໄດ້. ໃສ່ສາມລູກໄປເລີຍມະກອກ ຈຸກໆ ເພາະວ່າມະກອກເຮົາຫຼາຍເດ້ ເຮົາຊິໃສ່ຫຼາຍສ່ຳໃດກໍໄດ້. ຕາມດ້ວຍມະເຂືອເລັ່ນ ບີບບັກນາວລົງບັດທີນີ້ ນາວໃສ່ສອງໜ່ວຍເນາະ ໃສ່ ບີບນະໜ່ວຍໜຶ່ງ ແລ້ວໃສ່ໂຊອີກໜ່ວຍໜຶ່ງ. ແຊບ ຫອມຂະໜາດ ຂະໜາດໃສ່ເຄື່ອງປຸງຍັງບໍ່ແລ້ວເດ້ນີ້ ຫອມໆ. ເຮົາໃສ່ເຄື່ອງປຸງແລ້ວ ເຮົາກໍຍວກບາດນີ້ ໂຄເລ ໂຄເລໃຫ້ມັນເຂົ້າກັນ ໃຫ້ນ້ຳໝາກເລັ່ນ ນ້ຳມະກອກເຂົ້າກັນແບບແຕກກະຈາຍ. ປາດ ປາແດກສົດມື້ນີ້ຫອມ ຫອມ ຫອມແຮງ. ລອງຕຳປາແດກສົດເບິ່ງຄັ້ງແລກເນາະ ເພາະວ່າປົກກະຕິໃສ່ແຕ່ປາແດກປຸງ ວ່າມັນຊິລົດຊາດເປັນຈັ່ງໃດ ມັນຊິແຊບຊິນົວຄືກັນບໍ່. ໜ້າກິນຂະໜາດນີ້ ສີສັນ ດູສີສັນ ຊິມເບິ່ງກ່ອນເນາະ ດຽວຄ່ອຍເອົາເສັ້ນລົງ ຖ້າບໍ່ພໍດີຫຍັງເຮົາກໍເພີ່ມໄດ້. ແຊບ. ເອົາເສັ້ນບັກຫຸ່ງລົງບັດນີ້ ໃສ່ລົງໄປ. ໃສ່ເສັ້ນບັກຫຸ່ງລົງແລ້ວເນາະ ເຮົາກໍຊິໃສ່ໜໍ່ໄມ້ ໝູຍໍ ຫອຍເຊີຣີ ຫອຍເຊີຣີເຮົາໄດ້ໜ້ອຍແຮງເນາະ ໜ້ອຍກວ່າອາທິດທີ່ແລ້ວອີກ ໄດ້ມາຫ້າໜ່ວຍ ເຮົາກໍຫັ່ນໜ້ອຍໆ ທີ່ຈິງກໍເອົາມາຫຼາຍ ກິນບໍ່ເບິດຈັກເທື່ອ ໃສ່ໄປແບບຈຸກໆເລີຍ ທີ່ເຫຼືອກໍເອົາໄວ້ຕອນເທກໍໄດ້ເນາະ ເພາະວ່າມັນເຕັມຄົກແລ້ວ. ເຮົາຊິຍວກກ່ອນ ແລ້ວຄ່ອຍເອົາເສັ້ນເຂົ້າປຸ້ນລົງເດີ ເພາະວ່າຖ້າລົງພ້ອມກັນມັນຊິໝຸ່ນ. ເຕັມຄົກ ເອົາແນວຮອງອອກກ່ອນເນາະ ເພາະວ່າມັນໂຄງເຄງ ຢ້ານມັນຂວ້ຳ ເພາະວ່າເຮົາບໍ່ໄດ້ຕຳບັກພິກແລ້ວເດ້ ມັນບໍ່ແຫ້ງແລ້ວ. ເຮົາກໍຊິຄ່ອຍໆ ຍວກເສັ້ນໝາກຫຸ່ງເຂົ້າກັບອັນເຄື່ອງປຸງເຮົາເນາະ. ແຕ່ວ່າໃສ່ປາແດກດິບນະຫອມ ແຕ່ວ່າຄວາມຮູ້ສຶກຄືປາແດກປຸງແຊບກວ່າເນາະ ແຕ່ກໍບໍ່ເປັນຫຍັງ ເຮົາໃສ່ໄວ້ແລ້ວ ຢາກລອງ ເພື່ອແຊບ ແຊບໄປອີກແບບໜຶ່ງ. ເອົາເສັ້ນເຂົ້າປຸ້ນລົງບັດນີ້ ນີ້ຄືເສັ້ນເຂົ້າປຸ້ນ ໃສ່ລົງໄປ ຕາມດ້ວຍຜັກຫອມເປເນາະ. ຕຳປ່າໜຶ່ງຕ້ອງໃສ່ຜັກຫອມເປຫຼາຍໆ ຫອມ ເຮັດໃຫ້ສົ້ມຕຳເຮົາຫອມແບບແຊບ ແຊບນົວ. ແລ້ວລຽບຮ້ອຍເນາະ ຕຳບັກຫຸ່ງເຮົາ. ນີ້ ສີສັນເປັນຕາແຊບ ລົງຄົກທຸກອາທິດ ມີຕອນປາແດກໃຫຍ່ໆ ເລີຍ. ເສຍດາຍຊຸດນີ້ບໍ່ມີຜັກກະເດົາກິນນຳເນາະ. ຊິມເບິ່ງກ່ອນເດີ ເພາະວ່າຕອນປຸງກໍຊິມເບິ່ງແລ້ວ ຕອນໃສ່ຕ້ອງຊິມອີກຮອບໜຶ່ງ ວ່າມັນຊິພໍດີບໍ່. ແຊບຢູ່ເດີ ແຊບໆ ພໍດີແລ້ວ. ດຽວເຮົາຊິມາເທເນາະ ເຮົາຕຳແລ້ວແລ້ວ. ອັນນີ້ໝູຍໍກັບໜໍ່ໄມ້ທີ່ເຫຼືອເນາະ ເຮົາໃສ່ບໍ່ໄດ້ ມັນເຕັມຄົກ ກໍເລີຍໄວ້ຂ້າງລ່າງ. ເທລົງບັດນີ້ ມີໃບໝາກຫຸ່ງພ້ອມ. ຈວດ ນີ້ ວ້າຍ ເປັນຕາແຊບຫັ້ນນະ ຫອມໆ ຕອນປາແດກ ໜ້າກິນ. ນີ້ຕອນປາແດກສົດໆ. ເຮົາເທແລ້ວ ເຮົາກໍຊິເອົາໃນກະຖິນທີ່ເຮົາຕຽມໄວ້ເນາະ ໃສ່ລົງໄປເລີຍ ຈຸກໆ. ໃສ່ຫຼາຍໆ ເລີຍ ໃນກະຖິນເຮົາ ເພາະວ່າມີຫຼາຍແຖວນີ້ ຫາເກັບເອົາເອງໂລດ ຢາກໄດ້ຫຼາຍໃສ່ກໍໄດ້. ນີ້ມາເບິ່ງໃກ້ໆ ເນາະທຸກຄົນ ນີ້ ໂອ້ ເຕັມຖາດເລີຍ ມີໜໍ່ໄມ້ ມີໝູຍໍ ມີຫອຍ ສຸດຍອດເລີຍ. ມາເດີທຸກຄົນ ມາກິນນຳກັນແຊບໆ. ມາເດີ ມາເດີພີ່ນ້ອງ ກິນນຳກັນແຊບໆ. ນີ້ ໜໍ່ໄມ້ກິນກັບຜັກກາດ ນີ້ຜັກກາດຫອມ ແກງພ້ອມ ມີຫອມເປດ້ວຍ. ນີ້ ມາເດີພໍ່ແມ່ພີ່ນ້ອງ ກິນເຂົ້ານຳກັນແຊບໆ ມື້ນີ້ ມັນຈະໄດ້ແຊບ. ເປັນອື່ນພ້ອມ. ເຖິງຢູ່ ເຖິງບໍ່? ຍັງມີ ຍັງບໍ່ເຫັນ. ຢ້ຽມ ຊ້ອນກັນລົງມາ. ໜ້າຄືຖືຈັ່ງໃດ ຈັກຖື ຈັກຖືກ້ອງ ຕົວເອງໄປກໍບໍ່ເອົາມາ ໃສ່ມືນີ້ແຫຼະ ໂຊລະ. ເປັນໄງ ປາແດກສົດແຊບບໍ່? ຫອມ ປາແດກຕົວໃຫຍ່. ແຊບ ຫອມ ກິນກັບຫອມເປເຂົ້າກັນ. ໄດ້ບໍ່ມີຜັກກະເດົາເນາະ ເຈົ້າບໍ່ມີຜັກກະເດົາ. ໝູທອດ ກິນກັບສົ້ມຕຳ ແຊບ. ພໍດີເລີຍ ເຜັດ. ສ່ຳກັນແຫຼະປີທີ່ແລ້ວ ບໍ່ເອົາ. ເປັນຫຍັງ? ໃສ່ຫຼາຍແລ້ວ. ເອົາກະຕິບມາ. ກິນເຂົ້າຫຸງທ້ອງ ບໍ່ຫຸງທ້ອງ. ປາລວກຫວານໆ. ໝູທອດກະແຊບ ໝູທອດກະທຽມ. ລົດຄືໄດ້ ກິນບໍ່? ກິນເນາະ. ກິນເຂົ້າກ່ອນ ຫຸງທ້ອງ ຈັກຄຳຈັກໄດ ມັນຮ້ອນທ້ອງ. ກິນເຂົ້າຫຸງທ້ອງກ່ອນ ເປັນເຄື່ອງເຮັດຂະໜົມຫຸງທ້ອງ. ເຂົ້າກໍເຢັນແລ້ວ. ນີ້ ໜຶ້ງໄວ້ແຕ່ເຊົ້າ. ມັນແຊບແຮງປານນັ້ນ ສຸບໂຕະສຸບຕັ່ງ. ບໍ່ຮູ້ດອກວ່າແຊບ ເງິນຖ້ວຍຢູ່ຂວາ. ຕ້ອງກິນທາງຕະຫຼາດ. ກອງຫຼາຍ ມື້ບໍ່ວ່າງແລ້ວ ບໍ່ເຫັນຕຳບັກຫຸ່ງແລ້ວ ມີແຕ່ຜັກ. ຜັກບັງຕຳບັກຫຸ່ງ ເຖິງຢູ່ບໍ່? ເຖິງຢູ່ບໍ່? ເຖິງ ພໍແລ້ວ. ໝູທອດກະແຊບ. ຈີກໄດ້ຕອນແຕກ ໃສ່ສອງຕອນ. ຜັກຫຼາຍກິນບໍ່ໄດ້. ເພິ່ນນະ ຕອນຕຳຢ່າລືມໃສ່ຫົວຫອມເປເດີ ຕົວເອງຫອບຫົວຫອມເປມາໄວ້ຢູ່ຫ້ອງເສີຍ. ດີນຳຢູ່ ມີຕູ້ເຢັນຢູ່ສອງຕົ້ນ. ເຫັນກະດາດທິຊຊູ ເບິ່ງນີ້ນະ. ຮະ? ກະດາດນີ້ນະ. ແຊບເນາະ. ແຊບ. ເຂົ້າກັນເນາະ ໝູທອດ ມີປີກໄກ່ທອດແຮງແຊບ ປີກໄກ່ໜຶ້ງມະນາວແຊບເນາະ ໜຶ້ງມະນາວ ຕຳນ້ຳຈິ້ມຊີຟູດລາດ ໂອ້ ສຸດຍອດ. ກິນກັບເຂົ້າ ເຊີແນ່ນອນ. ແຊບ ມາອ່ອນ ມີໜໍ່ໄມ້ພ້ອມ ແຊບເນາະ ກິນເຂົ້າກັນ. ແຕ່ວ່າມີໝາກຖົ່ວ ອີກແລ້ວໃສ່ບັກເຂືອ ເຮັດເປັນເມນູແຊບ. ຊອກມັນຫຍັງ ມີຫຍັງ.